ເລັ່ງກໍ່ສ້າງຂົວມິດຕະພາບໜອງຄາຍ-ວຽງຈັນແຫ່ງທີ 2 ເພື່ອເຊື່ອມໂຍງທາງລົດໄຟໄທ-ລາວໄປຈີນ. ກ່ຽວກັບລະບົບເສັ້ນທາງລົດໄຟລາວ-ຈີນເຂົ້າຫາໄທ ຕ້ອງໄດ້ຜ່ານລະບົບ ຜ່ານຂົວມິດຕະພາບແຫ່ງໃໝ່, ເຊິ່ງວ່າຂົວເກົ່ານັ້ນບໍ່ສາມາດທີ່ຈະຕອບໂຈດກ່ຽວກັບເສັ້ນທາງລົດໄຟຄວາມໄວສູງທີ່ຈະເຊື່ອມຕໍ່ລະຫວ່າງລາວ ແລະ ໄທໄດ້. ສະນັ້ນຈຶ່ງຈຳເປັນຈຶ່ງຈະຕ້ອງໄດ້ສ້າງຂົວມິດຕະພາບໜອງຄາຍ-ວຽງຈັນແຫ່ງທີ 2 ແຫ່ງໃໝ່ ດ້ວຍລະບົບລາງ Standard Gauge ຫຼືວ່າລະບົບລາງ 1.435 ແມັດ. ນອກຈາກນັ້ນ ຄວາມສຳຄັນ ຖ້າຫາກວ່າເຊື່ອມຈອດກັນແລ້ວ ຜ່ານມາເຂົ້າມາຫາຝັ່ງລາວ, ລາວເຮົາມີຫຍັງລໍຖ້າຢູ່? ສິ່ງທີ່ທ່ານຜູ້ຊົມຈະໄດ້ຮູ້ຕໍ່ໄປນີ້ນັ້ນກໍຄື ທ່າບົກ, ທ່ານາແລ້ງ ຖືວ່າເປັນປະຕູການຄ້າແຫ່ງໃໝ່ ເທິງເສັ້ນທາງລົດໄຟທີ່ມີຄວາມເຊື່ອມຈອດລະຫວ່າງ ສປປ ລາວ ເຂົ້າອາຊຽນ ໄປສູ່ ສປ ຈີນ. ບອກໄດ້ເລີຍວ່າ ລາວເຮົາເປັນເສັ້ນທາງຜ່ານທີ່ເປັນເງິນເປັນຄຳແທ້ໆ. ເອົາລະ ທ່ານຜູ້ຊົມມາເບິ່ງຂໍ້ມູນກ່ຽວກັບທາງການກໍ່ສ້າງຂົວມິດຕະພາບແຫ່ງໃໝ່ ນັ້ນກໍຄືຂົວລົດໄຟຄວາມໄວສູງ ໂດຍຂໍ້ມູນຈາກທາງ Vietnam News ນີ້ກໍໄດ້ໃຫ້ຂໍ້ມູນວ່າ ກົມການຂົນສົ່ງທາງລົດໄຟ ກະຊວງຄົມມະນາຄົມຂອງໄທ ໄດ້ຈັດກອງປະຊຸມສາມຝ່າຍຮ່ວມກັບລາວ ແລະ ຈີນ ເມື່ອບໍ່ດົນມານີ້ ເພື່ອເລັ່ງກໍ່ສ້າງຂົວມິດຕະພາບໜອງຄາຍ-ວຽງຈັນແຫ່ງທີ 2 ໂດຍມີເປົ້າໝາຍເພື່ອເສີມຂະຫຍາຍການເຊື່ອມໂຍງທາງດ້ານລົດໄຟ ແລະ ເສດຖະກິດໃນພາກພື້ນ. ໂດຍກອງປະຊຸມໄດ້ມີການປຶກສາຫາລືຄວາມຄືບໜ້າຂອງໂຄງການເຊື່ອມຕໍ່ທາງລົດໄຟໄທ-ລາວ-ຈີນ ລວມທັງໂຄງການລົດໄຟຄວາມໄວສູງໄທ-ຈີນໄລຍະທີ 1 ຈາກທັງໝົດ 14 ສັນຍາ, ສຳເລັດແລ້ວຕອນນີ້ແມ່ນສອງສັນຍາ, ກຳລັງກໍ່ສ້າງຢູ່ອີກ 10 ສັນຍາ ແລະ ລໍຖ້າເຊັນສັນຍາອີກສອງສັນຍາ. ສ່ວນໄລຍະທີ 2 ຈາກນະຄອນລາຊະສີມາເຖິງໜອງຄາຍ ແມ່ນວ່າຢູ່ໃນຂັ້ນຕອນໃນການກະກຽມເອກະສານການປະມູນ, ຄາດວ່າຈະເປີດຊອງປະມູນໄດ້ພາຍໃນປີ 2025 ນີ້. ສຳລັບຝ່າຍລາວແມ່ນໄດ້ຮັບຂໍ້ມູນການພັດທະນາສູນຂົນສົ່ງສິນຄ້າທີ່ເຊື່ອມຕໍ່ເສັ້ນທາງລົດໄຟຈາກໜອງຄາຍໄປລາວ ຜ່ານຂົວແຫ່ງໃໝ່ ຂົວມິດຕະພາບໜອງຄາຍ-ວຽງຈັນແຫ່ງທີ 2 ຈະຕັ້ງຢູ່ຫ່າງຈາກຂົວເກົ່າປະມານ 30 ແມັດ. ໃນປັດຈຸບັນນີ້ ການລົດໄຟແຫ່ງປະເທດໄທກຳລັງຮ່າງແບບລະອຽດ. ຂົວແຫ່ງໃໝ່ຈະປະກອບດ້ວຍທາງລົດໄຟຂະໜາດມາດຕະຖານ ໂດຍມີລາງລົດໄຟຂະໜາດຂະຫຍາຍໄປເຖິງສະຖານີວຽງຈັນໃຕ້ ແລະ ທ່ານາແລ້ງ. ກອງປະຊຸມຍັງໄດ້ພິຈາລະນາອົງປະກອບຂອງຄະນະຜູ້ແທນໄທ ແລະ ທ່າທີການເຈລະຈາ ກ່ອນຈະມີການປຶກສາຫາລືເພີ່ມຕື່ມໃນມື້ວັນທີ 17 ຕຸລານີ້ທີ່ ສປປ ລາວ ເຊິ່ງຈະເນັ້ນໃສ່ການກໍ່ສ້າງທາງຂ້າມແມ່ນ້ຳຂອງແຫ່ງໃໝ່ ແລະ ກະບົດບາດໃນການເຊື່ອມຕໍ່ສະຖານີໜອງຄາຍເຂົ້າມາຂົວໃໝ່ຫາສະຖານີທ່ານາແລ້ງ ເຖິງສະຖານີວຽງຈັນໃຕ້. ສຳລັບກອງປະຊຸມໃນຄັ້ງນີ້ ຖືວ່າເປັນບາດກ້າວສຳຄັນສູ່ຄວາມຄືບໜ້າທີ່ເປັນຮູບປະທຳໃນການຂົນສົ່ງເສັ້ນທາງລົດໄຟຂ້າມຊາຍແດນ, ເສີມສ້າງການຮ່ວມມືສອງຝ່າຍເພື່ອຄວາມສຳພັນທາງເສດຖະກິດ ແລະ ຄວາມໝັ້ນຄົງໃນພາກພື້ນ, ພ້ອມທັງຈະຂະຫຍາຍເສັ້ນທາງລົດໄຟເຂົ້າສູ່ ສປປ ລາວ ເຊິ່ງເປັນປະເທດເພື່ອນບ້ານ ເພື່ອກະຕຸ້ນການຄ້າ, ການລົງທຶນ ແລະ ທ່າແຮງທາງດ້ານການຂົນສົ່ງສິນຄ້າທົ່ວພາກພື້ນ. ນອກຈາກນີ້ ລາວເຮົາຖືວ່າເຂດທ່າບົກທ່ານາແລ້ງ ປະຕູການຄ້າແຫ່ງໃໝ່ ເທິງເສັ້ນທາງລົດໄຟເຊື່ອມຈອດ ສປປ ລາວ ອາຊຽນ ສປ ຈີນ ກາຍເປັນຮັບທີ່ລໍຖ້າການຂົນສົ່ງຜ່ານຂົວມິດຕະພາບແຫ່ງໃໝ່ຢູ່ແລ້ວ ລະຫວ່າງໜອງຄາຍ-ວຽງຈັນ. ຂໍ້ມູນຈາກບາງກອກບິສນິວ ກໍໄດ້ໃຫ້ຮູ້ກ່ຽວກັບຂໍ້ມູນວ່າ ທ່າບົກທ່ານາແລ້ງ ໄດ້ຢືນຢັນພາລະບົດບາດອັນສຳຄັນໃນຖານະປະຕູການຄ້າແຫ່ງໃໝ່ຂອງພາກພື້ນ ພາຍຫຼັງການເປີດໂຄງຂ່າຍລົດໄຟຂົນສົ່ງສິນຄ້າລະຫວ່າງປະເທດສາຍໃໝ່ ຫຼື ພາສາອັງກິດເອີ້ນວ່າ The ASEAN Express ເຊິ່ງເກີດຂຶ້ນພາຍໃຕ້ຄວາມຮ່ວມມືຂອງສີ່ປະເທດ ໄດ້ແກ່ ສປ ຈີນ, ສປປ ລາວ, ລາຊະອານາຈັກໄທ ແລະ ປະເທດມາເລເຊຍ. ໂຄງການດັ່ງກ່າວໄດ້ເລີ່ມທົດລອງເດີນລົດໄຟຖ້ຽວທຳອິດໃນວັນທີ 27 ມິຖຸນາ 2025 ຈາກປະເທດມາເລເຊຍໄປຍັງເມືອງຊົງຊິງ ສປ ຈີນ, ໂດຍທ່າບົກທ່ານາແລ້ງຈະເຮັດໜ້າທີ່ເປັນສູນກາງການເຊື່ອມຈອດທີ່ສຳຄັນໃນການຂົນຍ້າຍຕູ້ສິນຄ້າ ຫຼື ຕູ້ຄອນເທນເນີ ຈາກຂະບວນລົດໄຟທີ່ເດີນທາງມາຈາກປະເທດໄທ, ເຊິ່ງນຳໃຊ້ລະບົບລາງລົດໄຟຄວາມກວ້າງ 1 ແມັດ ໄປຍັງຂະບວນລົດໄຟຂອງ ສປປ ລາວ ທີ່ນຳໃຊ້ລາງລົດໄຟຄວາມກວ້າງຂະໜາດ Standard Gauge ຫຼືວ່າຂະໜາດ 1.435 ແມັດ ກ່ອນທີ່ຈະເດີນທາງມຸ່ງໜ້າໄປຍັງ ສປ ຈີນ. ແຕ່ເຖິງແມ່ນວ່າຂະບວນດັ່ງກ່າວຈະໃຊ້ເວລາປະມານ 2 ຊົ່ວໂມງກໍຕາມ, ແຕ່ວ່າການຂົນສົ່ງໂດຍລວມແລ້ວກໍຍັງມີປະສິດທິພາບສູງຢູ່. ສຳລັບເສັ້ນທາງລົດໄຟສາຍນີ້ຈະຫຼຸດຜ່ອນໄລຍະເວລາການຂົນສົ່ງສິນຄ້າຈາກ 3 ອາທິດໃຫ້ເຫຼືອພຽງ 9 ມື້ເທົ່ານັ້ນ ແລະ ຄາດຄະເນວ່າຈະສາມາດຫຼຸດຜ່ອນຄ່າໃຊ້ຈ່າຍທາງດ້ານການຂົນສົ່ງໄດ້ຫຼາຍກວ່າ 30 ເປີເຊັນ, ເຊິ່ງຈະຊ່ວຍເພີ່ມຂີດຄວາມສາມາດໃນການແຂ່ງຂັນທາງດ້ານການຄ້າ, ສະໜັບສະໜູນ ແລະ ເປີດໂອກາດໃຫ້ສິນຄ້າຈາກ ສປປ ລາວ ເວົ້າລວມກໍຄື ສີ່ປະເທດ ໄດ້ເຂົ້າເຖິງແຫຼ່ງຕະຫຼາດໃໝ່ໆໄດ້ຢ່າງວ່ອງໄວ ແລະ ປະຢັດຍິ່ງຂຶ້ນ. ເຮົາສາມາດເວົ້າໄດ້ໂດຍລວມເລີຍວ່າ ທ່າບົກທ່ານາແລ້ງ ປະຕູການຄ້າແຫ່ງໃໝ່ເທິງເສັ້ນທາງລົດໄຟເຊື່ອມຈອດ ສປປ ລາວ ອາຊຽນ ສປ ຈີນ ກາຍເປັນຮັບຂົນສົ່ງສິນຄ້າເປັນທີ່ຮຽບຮ້ອຍ. ລໍຖ້າແຕ່ຂົວມິດຕະພາບລາວໄທແຫ່ງໃໝ່ ທີ່ມີແຜນກຳລັງຈະກໍ່ສ້າງຂຶ້ນ ແຕ່ຢູ່ໃນຂັ້ນຕອນໃນການເຈລະຈານີ້. ຖ້າຫາກວ່າກໍ່ສ້າງຂຶ້ນແລ້ວ, ແນ່ນອນ ເສັ້ນທາງລົດໄຟເຊື່ອມຈອດລະຫວ່າງໜອງຄາຍໄປເຖິງນະຄອນລາຊະສີມາ ກໍຈະມຸ່ງໜ້າເຂົ້າມາຫາທາງບ່ອນຂົວມິດຕະພາບແຫ່ງໃໝ່ນີ້. ເຮົາກໍຈະໄດ້ເຫັນວ່າຈະມີລົດໄຟຄວາມໄວສູງລະຫວ່າງ ສປ ຈີນ ເຂົ້າມາ ສປປ ລາວ ຜ່ານຂົວແຫ່ງນີ້ເຂົ້າໄປສູ່ລາຊະອານາຈັກໄທ. ອັນສິ່ງທີ່ປະຈັກຕາກ່ອນໝູ່ກໍຄື ທ່າບົກທ່ານາແລ້ງກໍກາຍເປັນຮັບຮັບສົ່ງສິນຄ້າ, ແລ້ວລະບົບສິນຄ້າຕ່າງໆກໍຈະຈໍລະຈອນໄປໄດ້ຢ່າງໂລ່ງລຽນ, ທັງທີ່ວ່າຈະໃຊ້ເສັ້ນທາງລົດໄຟເກົ່າ ແລ້ວເຂົາມາຍົກໃສ່ເສັ້ນທາງລົດໄຟລະບົບ Standard Gauge ຢູ່ທີ່ທ່າບົກທ່ານາແລ້ງ. ແຕ່ວ່າກົງກັນຂ້າມ ມັນກໍຈະໄຫຼລື່ນຜ່ານໂດຍທີ່ບໍ່ມີຮອຍຕໍ່ ເຂົ້າມາສູ່ ສປປ ລາວ ແລະ ອອກສູ່ປະເທດຈີນ. ລາວເຮົາກາຍເປັນເສັ້ນທາງຜ່ານທີ່ເປັນເງິນເປັນຄຳ, ຖືວ່າເປັນເສັ້ນທາງແຫ່ງຄວາມຈະເລີນຮຸ່ງເຮືອງໃນອະນາຄົດນີ້ຢ່າງແນ່ນອນ, ໂດຍທີ່ມີການຮ່ວມຈະເລີນຮ່ວມກັນລະຫວ່າງຈີນ, ລາວ, ໄທ ໄປເຖິງມາເລເຊຍ, ສິງກະໂປ. ອັນນີ້ແຫຼະໂຄງການທີ່ມີການລິເລີ່ມເກີດຂຶ້ນມາດ້ວຍການຮ່ວມມືພະລັງອັນແໜ້ນໜາ ເຮັດໃຫ້ອາຊຽນຂອງພວກເຮົາຈະກາຍເປັນອາຊຽນເງິນ, ອາຊຽນຄຳ, ແລ້ວຈີນກໍຈະເປັນຄູ່ຄ້າທີ່ສຳຄັນຂອງອາຊຽນ. ຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດ.